ແຮັບປີເບີດເດເດີເນາະ ສຳລັບທາງເອື້ອຍເຈນເນາະ ຢູ່ທາງຕ່າງປະເທດນະພີ່ນ້ອງເນາະ. ເຮືອນເນາະ ເປັນເຮືອນໃຫຍ່ເດ້ບາດນີ້ ຕໍ່ອອກມາບາດນີ້ ເທິມໆເລີຍເດ້ບາດນີ້ເນາະ. ໝຸນເລີຍເດ້. ແຮັບປີເບີດເດຮ້ອງໄດ້ຢູ່ບໍ່? ບໍ່ໄດ້ຕິ. ໂອ້ ເອົາ ໜຶ່ງເທື່ອຄົບວັນເກີດລູກໄດ້ ລູກຢາກເປົ່າເຄ້ກໄດ້ ສາເຮັດນີ້ໄດ້. ແລ້ວຢູ່ໃຈຫັ້ນລະ ມ້າງມາໂລດ ນ້ອງອອນ ລະມາລ້ຽງໄມ້ພິກຫັ້ນແຫຼະ. ຫັ້ນລະ ຈັບໃສ່ເອົາ. ເອົາແຕ່ຜູ້ແປດ ເອົາ 2 ໂລ 2 ໂລ ເອົາ ພີ່ນ້ອງເນາະ ຜ່ານໄປເກືອບ 4 5 6 ຊົ່ວໂມງ ກັບມາຕິດຕາມເບິ່ງນຳກັນອີກ ຊ່ວງຈະຄ່ອຍຄ່ຳລົງແລງກະ ໂອ້ຍ ຂຶ້ນເສົາຮຽບຮ້ອຍແລ້ວບັດນີ້ພີ່ນ້ອງເນາະ. ຖືວ່າເສົາເຮົານີ້ກະວາງລຽງເຕັມລະບົບກັບໜ້າຂ້າງເຮືອນພໍດີ. ເອົາ ດຽວເບິ່ງແລ້ວກະພູດຄຸຍນຳກັນເນາະພີ່ນ້ອງເນາະ. ຖືວ່າເປັນມື້ເລີ່ມຕົ້ນມື້ນີ້ເລີຍເນາະພີ່ນ້ອງເນາະ ແລ້ວກະເປັນມື້ເນື່ອງໃນເນາະ ຫຼືວ່າເປັນວັນເກີດຂອງທາງເອື້ອຍເຈນ ທີ່ໄດ້ຊົດຊ່ອຍຂອງທາງນ້ອງອອນນີ້ແຫຼະພີ່ນ້ອງເນາະ. ແມ່ແກ້ວກັບທາງເອື້ອຍອອນເນາະ ແຕ່ວ່າມື້ນີ້ເປັນມື້ວັນເກີດທາງເອື້ອຍເຈນເນາະພີ່ນ້ອງເນາະ. ກະເນື່ອງໃນວັນເກີດນະ ທາງເອື້ອຍເພິ່ນກໍເລີຍຮ່ວມທຳບຸນກັບຄອບຄົວຂອງທາງນ້ອງອອນເນາະພີ່ນ້ອງເນາະ. ເອົາ ມາກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກໍມາຕິດຕາມເບິ່ງນຳກັນອີກຊ່ວງຈະຄ່ອຍຄ່ຳລົງແລງນະ ສຳລັບທາງຫ້ອງຄົວຂອງທາງນ້ອງອອນເນາະພີ່ນ້ອງເນາະ. ໂດຍເນາະ ແລ້ວກະມື້ເຊົ້ານີ້ ບ່າວຊຽງສັ່ງເຫຼັກມາເພີ່ມນຳອີກພີ່ນ້ອງເອີຍ. ເຫຼັກເທ ອັນໃສ່ເທມັດຄານນີ້ແຫຼະພີ່ນ້ອງເນາະ ກະສີ່ເສັ້ນ ແລ້ວກະມີເຫຼັກຕອກນຳເນາະ ເພີ່ມພີ່ນ້ອງເອີຍ. ເພາະວ່າມື້ເຊົ້ານີ້ກະສັ່ງແຕ່ປູນ ແຕ່ວ່າຢືມເອົາເຫຼັກມາ ກໍໄດ້ສັ່ງມາເພີ່ມເນາະພີ່ນ້ອງເນາະ. ເນາະ ກະ ເອົາ ພີ່ນ້ອງເນາະ ກະແຮັບປີເບີດເດເດີເນາະ ສຳລັບທາງເອື້ອຍເຈນເນາະ ຢູ່ທາງຕ່າງປະເທດນະພີ່ນ້ອງເນາະ. ສຸກສັນວັນເກີດເນາະ ແຮັບປີນິວເຢຍເນາະ. ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ພະນາໄມໂລກໄພໄຂ້ເຈັບເດີເນາະ. ບໍ່ວ່າເຮັດທຸລະກິດການງານ ຫຼືວ່າການຄ້າປະກອບໃດໆ ກໍຂໍໃຫ້ຮຸ່ງເຮືອງ ຈະເລີນກ້າວໜ້າຕະຫຼອດປີ ແລະ ຕະຫຼອດໄປເນາະ. ຂໍໃຫ້ມີແຕ່ຄົນຮັກຄົນແພງ ຄົນຮູ້ຈັກບັງໜ້າຫຼາຍຕາເນາະ. ສາທຸເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກະເນື່ອງໃນວັນເກີດຂອງທາງເອື້ອຍເຈນມື້ນີ້ກະເນາະ ກະນີ້ແຫຼະ ທັງເພິ່ນຮ່ວມທຳບຸນກັບທາງຄອບຄົວນີ້ແຫຼະພີ່ນ້ອງ ເລື່ອງຫ້ອງຄົວເນາະ ກ່ອນຊິເວົ້າກະ ໂອ້ຍ ເອົາ ດຽວມາເບິ່ງນຳກັນບາດນີ້ເນາະ. ປາດໂທ້ ເຕັມລະບົບ ເຕັມແໜ້ນອຶ້ງທຶງເລີຍ ຫຼັງຈາກເຮືອນນີ້ຍາວ 7 ເນາະ ເຮືອນລາວນີ້ຊິປະມານ 7 ພີ່ນ້ອງ 7 ຄູນ 6 ບໍ. ມັນພ່ວງຍາວຕໍ່ເຮືອນມາແບບນີ້ນີ້ໃຫຍ່ເດ້ບາດນີ້ພີ່ນ້ອງເອີຍເນາະ. ເອິມເທິມເລີຍ ລູກສາວກໍສີ່ຄົນ. ເອົາ ນີ້ແຫຼະພີ່ນ້ອງເອີຍ ແບ່ງກັນຢູ່ ໝ່ອງຫຼັບໝ່ອງນອນ ໃຜນອນຢູ່ເທິງຢູ່ລ່າງສະຫຼັບໄປເນາະ. ງາມໆ ພີ່ນ້ອງ ແຄ່ເຫັນເສົານີ້ກໍໂອເຄແລ້ວນີ້ພີ່ນ້ອງເນາະ. ດຽວເຮົາກໍຊິມີການພູດຄຸຍບອກທາງຊ່າງກ່ອນເພີ່ມເຕີມອີກນິດໜຶ່ງພີ່ນ້ອງເນາະ ເພາະວ່າພີ່ນ້ອງເຫັນຢູ່ບໍ່ ຕົງຊາຍນະພີ່ນ້ອງ ທີ່ວ່າຕົງຊາຍຊ່າງດຶງໄປພຸ້ນນະ ຄືໝ່ອງຊິຕັ້ງຂີ້ງົວ ຕັ້ງຂີ້ງົວດຶງມາໃສ່ຕົວນີ້. ແຕ່ວ່າຖ້າເຮົາກໍ່ຂຶ້ນເຕັມໜ້າລະບົບນະ ມັນຫຼຽວເບິ່ງໄກມັນກໍຊິບໍ່ງາມພີ່ນ້ອງ. ກໍເລີຍໃຫ້ທາງພໍ່ຊ່າງນີ້ກໍ່ຂຶ້ນຮອດອັນນ່າ ໜ້າຂໍ້ສອງຫັ້ນພີ່ນ້ອງ ຂໍ້ສອງໝ່ອງໂຕນ້ອຍໆຫັ້ນແຫຼະພີ່ນ້ອງ ແລ້ວກໍດຶງມາໃສ່ໂຕນີ້ ດຶງຂຶ້ນໄປຮອດພຸ້ນ ແລ້ວມັນຊິຍົວນີ້ແມ່ນຊິໃສ່ໄມ້ຜາເຊລາ ຫຼັງຈາກຕອກກໍ່ລົງມາພີ້ກໍເປັນປູນທຳມະດາເນາະພີ່ນ້ອງເນາະ. ມັນຈັ່ງຊິງາມຕາມທີ່ບ່າວຊຽງເບິ່ງນີ້ພີ່ນ້ອງເອີຍ. ກໍແຕ່ວ່າພູດຄຸຍບອກທາງພໍ່ເພິ່ນຫຼັງໄມແລ້ວທີນີ້ພີ່ນ້ອງເນາະ ລາຍລະອຽດ. ເອົາເນາະ ເປັນຈັ່ງໃດພໍ່ ເມື່ອຍຢູ່ບໍ່ມື້ແລກ? ເມື່ອຍ ຮ້ອນແຮງເນາະ. ເມື່ອຍແລ້ວເຮັດວຽກຄູ່ມື້. ໂອ້ຍ ຄືວ່າແລ້ວເຈົ້ານີ້ກໍບໍ່ໄດ້ຢຸດເນາະ. ເຮັດວຽກ. ໂດຍໆ ເອົາ ອັນນັ້ນນ້ຳ. ເອົາ ຂອບອົກຂອບໃຈລູກເອີຍ. ໂດຍ ແບ່ງກັນ ເຮົາວ່າຊິເອົາຂວດໃຫຍ່ໂລດ ນ້ຳກ້ອນບໍ່ມີ. ນ້ຳກ້ອນເບິດ. ອໍ ໂດຍໆ ຄຸຍແລ້ວຊະ. ມື້ໄດ້ຊື້ເຫຼັກຕະປູ 10 ຈັກເຄິ່ງໂລ ຕະປູ 8 2 ໂລ ຕະປູ 6 ໂລໜຶ່ງ. ໂດຍ ໄດ້ 2 ໂລ. ຂຶ້ນເຂົ້າຊິຍົວແລ້ວແຫຼະມື້ນີ້ເນາະ. ແຕ່ມຸງແລ້ວກໍເປັນສັງກະສີກໍເຈັດແຜ່ນ. 3 ແມັດ 4 ແມັດເທົ່າໃດ. ຄັນວ່ານັ້ນກໍບໍ່ຍາກຫຼອກ ສັງກະສີເຮົາຊິໄປສັ່ງມື້ອື່ນແຫຼະ ກໍຄັນວ່າແລ້ວກໍມຸງເລີຍມື້ເນາະ ມັນຈັ່ງບໍ່ຮ້ອນແດດ. 4 ແມັດ 20 ລວງຍາວ 4 ແມັດ 20 ແຕ່ເຈັດແຜ່ນ. 4 ແມັດຍາວ 4 ແມັດ 20 4 ແມັດ ອັນນ່າ ເຈັດແຜ່ນເນາະ. ເຈັດແຜ່ນ. ອໍ ໂດຍໆ 4 ແມັດ 20 ເອົາຊະ ມື້ອື່ນພຸ້ນແຫຼະເນາະ. ທັນນີ້ເນາະ. ຕະປູ ຕະປູນີ້ 10 ບໍ່? ເອີ ຕະປູ 10 ຈະເຄິ່ງໂລນະ. 10 ເຄິ່ງໂລ ແລ້ວກະ ຕະປູ 8 2 ໂລ. 8 2 ໂລ. ຕະປູ 6 ໂລໜຶ່ງ. ອໍ ຕະປູ 6 ຕີໄມ້ເດ້. ໂດຍໆ ຕີໄມ້ລະແນງເນາະ. ແມ່ນໆ. ນີ້ລະ ໂຕໄມ້ເຫຼັກ 10 ເຫຼັກ 8 ຕີຍົວຕີຂາວ. ໂດຍໆ ແມ່ນແຫຼະ ອັນ ຈະວ່າມື້ອື່ນໄດ້ຕັດຄູ່ ໄມ້ກໍຖືວ່າກົບເບິດແລ້ວ ໄມ້ກໍເນາະ. ແມ່ນໆ. ແປ້ນ ແປ້ນວ່າເດ້. ແປ້ນນີ້ກໍກົບກ່ອນ ແລ້ວຈັ່ງດີດເອົາເນາະ. ແມ່ນ ຊຶກດີດເອົາ ແລ້ວກໍຜ່າ. ເອີ ຜ່າ ຜ່າ ແລ້ວເຮົາຊິຊື້ສີມາທາ. ແຜ່ນໜຶ່ງ ກິ້ງ ສອງແຜ່ນ. ໂດຍ ໃຫ້ມັນໄດ້ແຜ່ນໜຶ່ງຕໍ່ສອງ ຍິງໄປພຸ້ນລະ ແລ້ວຈັ່ງຕັດເອົາອີກເທື່ອໜຶ່ງ. ແລ່ນຂອບໃຫ້ເຮົານຳນີ້ເດີ. ແລ່ນຂອບບໍ່? ແມ່ນ ແລ່ນຂອບໃຫ້ແດ່ເດີ. ແມ່ເຕີຍັງມີຢູ່ບໍ່? ມີ ມີ. ເອີ ມີບໍ່? ແລ່ນຂອບຂ້າງໃຫ້ແດ່ເດີ. ເຮົາມັກອັນນ່າ ເຮືອນນີ້ ຄັນວ່າບໍ່ມີຂອບຂ້າງນີ້ ມັນຈັກແນວໃດຫັ້ນນະ. ມັນບໍ່ງາມ ເພາະຄືເຈົ້າຮູ້ລະ. ເຂົາເຂົ້າຮູບກັບມັນປັກມື. ມັນຊິເປັນຫຼ່ຽມແບບນີ້ ເຫັນບໍ່? ເອີ ນີ້ ເຮົາລຶບຖິ້ມສາມຫຼ່ຽມ. ໂດຍໆ ບັດນີ້ເຮົາຈະໃຫ້ແລ່ນຂອບຂ້າງນະ ມັນໄມ້ລະແນງນະ. ແລ້ວກໍຕອກຕະປູ ຫຼືວ່າຍິງນັອດກໍໄດ້. ຊິຍິງນັອດກໍຍິງນັອດ ກໍຕີຕະປູກໍຕະປູໃຫ້. ແລ່ນຂອບຂ້າງພີ່ນ້ອງ ໄມ້ລະແນງ ແລ້ວຈັ່ງທາສີຂຶ້ນໄປ. ເອົາ ໃຄຢູ່ເນາະ ທາງຊ່າງເຮົາເພິ່ນກໍເຂົ້າໃຈງ່າຍຢູ່ພີ່ນ້ອງເອີຍ ຄັກຢູ່. ອັນໃດທີ່ກະມັນງາມ ອັນໃດບໍ່ງາມ. ດຽວນີ້ ໂອ້ ເປັນຊ່າງໃຫຍ່ ເນາະ. ບໍ່ໄດ້ ອັນ ຄືບໍ່ເຄີຍເຫັນບໍ່ພອດ? ແຕ່ເກົ່າເຈົ້າເຮັດງານຢູ່ໃສນີ້ນະ? ເຮັດຫຼາຍບ່ອນຢູ່. ຫຼາຍບ່ອນ. ຢູ່ບ້ານດຽວກັນນີ້ບໍ່? ແມ່ນ. ເພິ່ນຢູ່ ຢູ່ຊາຍແດນ ເພິ່ນຢູ່ວ່າດອນ. ອໍ ພີ່ນ້ອງກັນແຫຼະ. ຫ້ວຍ ຄືວ່າສີ່ຄົນສີ່ບ້ານ. ຊ່າງກໍໄປນຳກັນໄດ້ ໄປນຳເຂົາຄູ່ມື້ ມື້ໄປຮັບຈ້າງເຂົານີ້ແຫຼະ ເຮົາກໍ ແຕ່ເຈົ້າວ່າໄປຊາຍແດນກໍໄປກັບລາວນີ້ບໍ່? ແມ່ນ. ໂອ້ ແມ່ນແລ້ວສຳພີ່ນ້ອງເອີຍ. ໄປຫາເພິ່ນຄືນ. ເອີ ໄປວຽກເພິ່ນໄປ ເອີ້ນມາເຮັດນຳນະ. ໂດຍໆ ຫຼາຍບ່ອນຫຼາຍທີ່ແລ້ວເນາະ. ເຮັດ ເຮັດຫຼາຍບ່ອນແລ້ວ. ແຕ່ວ່າຫຼັກໆເລີຍນີ້ ບ້ານເກີດເຈົ້ານີ້ຢູ່ໃສເກາະ? ທ່າປາງທອງ ເມືອງທ່າປາງທອງ ຫ້ວຍໝື່ນ. ທ່າປາງທອງ. ເມືອງທ່າປາງທອງ ຫ້ວຍໝື່ນ ທາງລົງປາກເຊເດ້ ແວ່ເຊນວນເດ້. ເຈົ້າຮູ້ເຊນວນບໍ່? ເຮົາເຄີຍລົງໄປຢູ່ເທື່ອໜຶ່ງ. ເຊນວນ ແວ່ເຊນວນເຂົ້າໄປ ທາງນີ້ລົງ 13 ໄປລົງ ຂຶ້ນກັບສາລະວັນບໍ່? ສາລະວັນ ເອີ ບໍ່ໄດ້ຮອດທາງສາລະວັນເນາະ ຮອດ ມັນມີທາງແວ່ເຊນວນ. ອໍ ເຮືອນຫີນ ເຮືອນຫີນ ເຈົ້າຮູ້ເຮືອນຫີນ? ເຮືອນຫີນ. ເອີ ແວ່ໃນຫັ້ນແລ້ວ. ເອົາງ່າຍໆຊະ ເປັນຄົນສາລະວັນ. ບໍ່ ຄົນທ່າປາງທອງ. ເອີ ໃກ້ຄຽງກັນນັ້ນແຫຼະ. ເອົາ ທ່າປາງທອງມັນຂຶ້ນແຂວງຫຍັງນະ? ແຂວງສະຫວັນ. ສະຫວັນບໍ່ຊະ? ແຂວງສະຫວັນ. ຄັນຊິວ່າກໍຕິດກັບສາລະວັນເນາະ. ແຕະກັນເລີຍ ເອີ ແດນຕໍ່ແດນ. ຕິດແດນຕິດກັນ. ແບບເປັນ ແບບ ເມືອງທ່າປາງທອງ ຊາຍແດນເຮົານັ້ນແຫຼະ. ຂັ້ນນັ້ນແຫຼະ. ອໍ ແດນນັ້ນນະ. ຄັນວ່າລົງໄປເສັ້ນນີ້ກໍເສັ້ນຫຍັງເກາະ ຕາໂກຍບໍ່? ເອີ ອັນນັ້ນທາງສະໝວຍບໍ່? ໂດຍ. ເອີ ສະໝວຍເມືອງນອງພຸ້ນລົງ. ເຂົ້າໄປພຸ້ນແຫຼະເນາະ. ເອີ ຕາໂອ້ຍ ຕາອ້າຍ ຕາໂອ້ຍພຸ້ນແຫຼະເນາະ. ເອີ ລົງ. ເດືອດໄດ້ທາງເສັ້ນນີ້. ທາງນັ້ນມັນ ເອົາເລື່ອງຢູ່ເດ້. ສະດວກທາງນັ້ນບໍ່ຄືທາງນີ້. ເອີ ເນາະ. ລາວເຂົາລົດໄຟເຂົາກໍວາງແລ້ວເດ້. ແຕ່ວ່າມີມາສ້າງຄອບຄົວຢູ່ພີ້? ແມ່ນ ສ້າງຄອບຄົວຢູ່ພີ້ແຕ່ປີ 90. ແຕ່ປີ 90. ເອີ 990. 1990. ຊ່ຳເຮັດຕະຫຼາດຊາຍແດນ. ຄັນຊິເວົ້າກໍຊ່ຳກໍ່ຕັ້ງໃໝ່ມາເລີຍນາຍເນາະ ແຕ່ຍັງບໍ່ໄດ້ມີຫຍັງເລີຍ. ເອີ ເນາະ. ແຕ່ກ່ອນກໍຢູ່ສະຫວັນ. ພໍ່ເປັນທະຫານເດ້. ໄປນຳພໍ່ ຂໍຍ້າຍໄປ. ເອີ ເນາະ ເອົາ ນີ້ແຫຼະ ພີ່ນ້ອງ ຊ່ອຍກັນເບິ່ງແຍງນຳກັນ. ອັນນ່າ ມັນຍາວນີ້ເທົ່າໃດກໍເຮືອນລາວນີ້ ກວ້າງນີ້ນະ? 3 ແມັດ 50 ກວ້າງ. ລວມເບິດ ຍາວ 6 ແມັດ. ລວມເບິດນະ 6 ແມັດບໍ່? 6 ແມັດ 6 ແມັດ ທາງກວ້າງ 3 ແມັດ 50 ໂຕເອົາເກາະອອກມານີ້ໄດ້. ແຕ່ວ່າດຶງມາພີ້ເຮົາຮູ້ຢູ່ ແຕ່ວ່າໜ້າມັນໄປນີ້ເດ້. ເອີ 6 ແມັດ 6 ແມັດບໍ່? 6 ແມັດ. ກວ້າງເນາະ ບໍ່ເບິ່ງນັ້ນນະ ມັນຍາວເດ້ ບາດເຮືອນເຮົາເປັນເຮືອນໃຫຍ່ເດ້ ບາດນີ້ຕໍ່ອອກມາບາດນີ້ ເທິມໆເລີຍເດ້ບາດນີ້ເນາະ. ເອີ ໝຸ່ນເດ້ບາດນີ້ ເຮືອນໃຫຍ່ສະບາຍໄດ້ແລ້ວບາດນີ້ ດູແລແລະທຳຄວາມສະອາດຊ່ອຍກັນແລ້ວບາດນີ້. ເອົາ ກຳລັງຊິເທຄານ ເທຄານນີ້ແຫຼະພີ່ນ້ອງ ຍຶດເສົາເຮົານີ້ກະພໍດີພໍງາມເນາະ 12 13 ນີ້ແຫຼະພີ່ນ້ອງເອີຍ. ເອີ ເນາະ ເທິມໆເລີຍ ດຶງລົງມານີ້ແຫຼະ ພຸ້ນເນາະ ເນາະ ໃຊ່ເນາະ ເປັນຈັ່ງໃດ ທັງນ້ອງອອນ ຄືໃສ່ເສື້ອລາຍອຸ່ນຖ້ອຍຢູ່ແທ້. ເປັນຈັ່ງໃດ ເຫັນເຮືອນຄົວ ເຫັນເສົາ ເຫັນຫຍັງລະດີໃຈຢູ່ບໍ່? ໂດຍ ດີໃຈ. ໂອ້ ງາມເດ້ນີ້. ໂດຍ. ພີ່ນ້ອງເອີຍ ເຮືອນນີ້ມັນຕໍ່ອອກມາແລ້ວມັນງາມແບບນີ້ນະ ແລ້ວກໍໃຫຍ່ອີກເດ້ບາດນີ້. ຫຼັງຈາກເຮືອນເຈົ້ານີ້ເທົ່າໃດເກາະ ອັນນີ້ນະ 6 ບໍ່? 6 ຄູນ 6 ບໍ່? ໂດຍ 6 ຄູນ 6. 6 ຄູນ 6 ແມ່ນບໍ່ ຈັນເຮັດໃຫ້ນີ້ເນາະ? ໂດຍ. 6 ຄູນ 6 ບາດນີ້ມັນຊິກາຍເປັນ 6 ຄູນ 12 ພຸ້ນບໍ່ຈັກບາດນີ້ ຢູ່ວ່າແມ່ນບໍ່? ເຮົາດຶງມານີ້ເນາະ ຫ້າບໍ່ພີ່ນ້ອງ ວ່າກັນນີ້ ແຕ່ວ່າຍາວເນາະ ໂດຍ ຍາວກວ້າງໃຫຍ່ແນ່ນອນ. ໂອ້ຍເນາະ ເອົາ ເລີ່ມມື້ແລກ ແລ້ວກະບໍ່ໄດ້ຮູ້ລ່ວງໜ້າ ແຕ່ວ່າຍິນຄ່າວໆວ່າທາງແມ່ແກ້ວວ່າ ວັນເກີດທາງເອື້ອຍເຈນພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າມື້ນີ້ນະ. ໂດຍ. ແລ້ວກະມື້ທີ່ວ່າທາງເອື້ອຍເພິ່ນຢາກຊົດຊ່ອຍເຈົ້ານີ້ ກະຄືເນື່ອງໃນວັນເກີດ. ໂດຍ. ວັນເກີດເອື້ອຍເພິ່ນນະມື້ນີ້ ແຕ່ວ່າຊ່າງກໍມາເຮັດຫ້ອງຄົວກໍມື້ນີ້ເລີຍນະພີ່ນ້ອງ. ໂດຍ. ຄືບໍ່ໄດ້ນັດໄດ້ໝາຍເດ້ນີ້ພີ່ນ້ອງ ຄືວ່າມັນບັນຈົງພໍດີເດ້. ພໍບໍ່ຊຽງເຫັນທາງແມ່ເພິ່ນໂພສລົງກໍ ໂອ້ຍ ເປັນມື້ນີ້ ແລ້ວກໍທາງເອື້ອຍເພິ່ນເນື່ອງໃນວັນເກີດ ຄົບວັນເກີດມື້ນີ້ ກໍຊິຢາກຮ່ວມທຳບຸນນຳ. ໂດຍ. ເຮັດຫ້ອງຄົວໃຫ້ເນາະ. ໂດຍ. ໂອ້ ສະບາຍແລ້ວເຈົ້າ ບາດນີ້ໃຫຍ່ເທິມເລີຍ. ໂດຍ. ຫ້ອງລະ ດີໃຈແຮງ ເຮືອນຄົວ ເຮືອນຄົວໃຫຍ່. ຊິດູແລໄດ້ຢູ່ບໍ່? ໄດ້. ຮະ? ໄດ້. ບໍ່ຮົກບໍ່ເຮື້ອລະວ່າເນາະ. ໂດຍ. ລູກເຮົາດີໃຈນຳ ດີໃຈໄດ້ນອນເດ້. ເຢັນເດ້ນີ້. ໂດຍ. ຄັນວ່າຫ້ອງຄົວນະເຮັດຢູ່ແຈນີ້ກໍໄດ້. ໂດຍ. ໝ່ອງນີ້ກໍເຮັດໝ່ອງນັ່ງຫຼິ້ນ ຫຼືວ່າໝ່ອງຈອດລົດຈອດລາງເນາະ. ໂດຍ. ນັ້ນແຫຼະ ເພາະວ່າ ໄດ້ນອນເຢັນ ແບບເພິ່ນ ຄືຫ້ອງນ້ຳນັ້ນເຢັນ. ໂດຍ. ແບບເຮືອນເຮົາກໍເຢັນ ບໍ່ໄດ້ເຢັນກໍຮ້ອນເດ້. ນີ້ແບບເຂົາເທພື້ນແດ່ ມັນເຢັນ ແລ້ວກະ ໂດຍ ດຶງມາມັນກະ ມ້ຽນເຄື່ອງມ້ຽນຂອງ ມັນກະໄດ້ຄວາມປອດໄພເນາະ ມັນກະບໍ່ ໂດຍ ເຮຍບໍ່ຫາຍ ມັນກະສະດວກສະບາຍ ອັນນີ້ນະ. ຄັນປູຈະມາເບິ່ງ ໂດຍ ຄັກແທ້ເນາະ ລາວກະ ໂດຍ ດີໃຈນຳລູກຫຼານແລ້ວລາວກະ ເລີ່ມມື້ນີ້ເນາະ ເບິ່ງຕິດຕາມເບິ່ງນຳກັນວ່າຈັກມື້ຊິແລ້ວ ແຕ່ວ່າກະ ເອົາ ອັນໃດກະເລີ່ມແລ້ວ ເບິ່ງນຳກັນ ເຊົ້າແລ້ວກະແລງ ພີ່ນ້ອງເອີຍ ມາອັບເດດແລ້ວກະຕິດຕາມເບິ່ງນຳກັນເນາະ. ທາງຊ່າງເຮົານີ້ກະເພິ່ນເຂົ້າໃຈວຽກງານກະງ່າຍຢູ່ ພີ່ນ້ອງເອີຍ ແຕ່ວ່າເຮົາແນະນຳແນວໃດເພິ່ນກະເຮັດຕາມແນວນັ້ນ ກະເປັນວຽກທີ່ເຮົາກະຢາກອັນນີ້ແດ່ຈັກໜ້ອຍ ຄັກໆເນາະ. ໂດຍ. ອັນປູນນີ້ເພິ່ນກໍມາສົ່ງແຕ່ເຊົ້າພຸ້ນບໍ່? ໂດຍ. ຮຽບຮ້ອຍແລ້ວພີ່ນ້ອງ ຈ່າຍໄປມື້ເຊົ້ານີ້ ສະເພາະປູນກັບເຫຼັກມື້ເຊົ້ານີ້ເບິດໄປ 1,690,000 ກີບ ບວກເຫຼັກ ມີແຕ່ມື້ອື່ນກໍຊິຊື້ຕະປູມາໃຫ້ທາງຊ່າງ ແລ້ວກະໃຫ້ຂຶ້ນໂຄງແລ້ວ ກະມື້ອື່ນກະຊິຊື້ສັງກະສີມາເລີຍ ເພາະມັນຊິໄດ້ຮົ່ມແດ່ຈັກໜ້ອຍ. ອັນນ່າ ຕະປູຕອກສັງກະສີກະຍັງຫຼາຍເຕີບຢູ່ເດ້ເນາະ. ໂດຍ. ເພາະວ່າຄັນວ່ານັ້ນກະຊິໄດ້ເອົາມາບໍ່ຫຼາຍປານໃດນະ ມັນຍັງເຫຼືອຢູ່ລະວ່າ ຍັງເຫຼືອ ສັງກະສີຕອກນ້ຳ. ໂດຍ. ເຄເນາະ ມີແຕ່ວ່າ ອັນນັ້ນ ຝາກອວຍພອນ ໂດຍ ອວຍໄຊໃຫ້ທາງເອື້ອຍເພິ່ນແດ່ ວັນເກີດເພິ່ນເດ້ມື້ນີ້. ໂດຍ. ທາງອີເຈນເນາະ. ໂດຍ. Happy birthday ທາງເອື້ອຍເພິ່ນແດ່ເດີເນາະ. ໂດຍ. ເຮົາ ວັນເກີດແມ່ເຮົາຈັກຊິເວົ້າໄດ້. ເຄີຍເປົ່າເຄ້ກຢູ່ບໍ່ເຈົ້າ? ບໍ່. ບໍ່ ເວົ້າເຖິງເຈົ້າ ຕັ້ງແຕ່ໃຫຍ່ມານີ້ເຄີຍເປົ່າເຄ້ກບໍ່? ບໍ່ເຄີຍເລີຍ. ແຕ່ນ້ອຍຈົນໃຫຍ່ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ເຫັນແຕ່ເຂົາ ເຫັນແຕ່ໃນໂທລະສັບມັນເຂົາ. ເພງໄດ້ສະ ຮ້ອງໄດ້ຢູ່ບໍ່? ບໍ່. ເພງ Happy Birthday ຮ້ອງໄດ້ຢູ່ບໍ່? ບໍ່ໄດ້ຕິ. ເອົ້າ ໜຶ່ງເທື່ອຄົບວັນເກີດລູກໄດ້ ລູກຢາກເປົ່າເຄ້ກໄດ້ ສະ ເຮັດແນວໃດຊະ? ໄດ້. ນ້ອງຄອນນີ້ເກີດເດືອນໃດ? ໄດ້ ລູກເຮົາໄດ້. ນ້ອງຄອນເກີດເດືອນໃດ? ໃກ້ແລ້ວບໍ່ ວັນເກີດລາວເດືອນໃດ? ໃກ້ແລ້ວວັນເກີດ. ເດືອນໃດລາວເກີດ? ບໍ່ຮູ້. ຫັ້ນ ໂອ້ຍ ວັນໃໝ່ນັ້ນຮູ້ ນ້ອງວັນໃໝ່. ໂອ້ຍ ບໍ່ໄດ້ເປົ່າເຄ້ກແລ້ວ ຖ້າບໍ່ຮູ້ວັນເກີດເນາະ. ໂດຍ. ເອົາ ຫັ້ນແຫຼະ ໂດຍ ຝາກຂອບອົກຂອບໃຈທາງເອື້ອຍເພິ່ນແດ່ເດີ. ໂດຍ ຂອບຄຸນ ຂອບບຸນ ຂອບອົກຂອບໃຈເອື້ອຍຫຼາຍໆເດີ. ຂໍໃຫ້ເອື້ອຍສຸຂະພາບຮ່າງກາຍແຂງແຮງ ບໍ່ໃຫ້ເປັນເຈັບເປັນໄຂ້ ຂໍໃຫ້ສຸຂະພາບຮ່າງກາຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ທັງໝົດຄອບຄົວເອື້ອຍເດີ. ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ໂຊກໃຫ້ໝານ ຂໍໃຫ້ລ່ຳໃຫ້ລວຍຕະຫຼອດປີ ແລະ ຕະຫຼອດໄປ ສຸກທັງກາຍສະບາຍທັງໃຈເດີ. ສາທຸ. ທັງອ້າຍນຳເດີ. ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ. ຂໍໃຫ້ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ມີຄວາມສຸກຄວາມຈະເລີນ ຂໍໃຫ້ສຸກກາຍສະບາຍໃຈເດີ. ສາທຸ. ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ເທວະດາຮັກແພງຫຼາຍໆເດີ ແລະ ທັງໝົດ FC ທຸກຜູ້ທຸກຄົນເດີ ຂໍໃຫ້ເທວະດາຮັກແພງຫຼາຍໆເດີ. ສາທຸ. ໂດຍ ອັນນັ້ນເນາະ ກະເບິ່ງນຳກັນບັດນີ້ພີ່ນ້ອງເອີຍ. ໂດຍ ນ້ອງເວົ້າກະຕື່ນເຕັ້ນ ດີໃຈ. ດີແລ້ວພີ່ນ້ອງເນາະ ເພາະວ່າມູນຄ່ານີ້ກະ ໂອ້ ຫຼາຍເນາະ ສະເພາະຄ່າຈ້າງນີ້ເພິ່ນກະເອົານຳ 10 ລ້ານ ແລ້ວກະເຮົາຊື້ເບິດໄປແລ້ວນີ້ປະມານ 10 ລ້ານນ້ອຍໆແລ້ວເນາະ. ໂດຍ. 10 ລ້ານປາຍ ແລ້ວກະຍັງຫຼັງຄາສັງກະສີ ແລ້ວກະເປັນອຸປະກອນຫຍັງຕ່າງໆເນາະ. ມາເບິ່ງນຳກັນອີກ ຕົວໃດມັນຂາດມັນເກີນ ເຮົາຈັ່ງຊິຊື້ຈັບໃສ່ພີ່ນ້ອງເອີຍ. ແຕ່ວ່າເປັນເຮືອນຊັ້ນແບບນີ້ນີ້ ຖ້າມີເຮືອນຄົວຕໍ່ອອກມາແບບນີ້ນີ້ ສະດວກສະບາຍພີ່ນ້ອງເອີຍ. ໂດຍ. ເພາະວ່າຢູ່ບ້ານບໍ່ຊຽງນີ້ກໍຈະມີແຕ່ແບບນີ້ ເຂົາເຈົ້າເຮືອນສະໄໝກ່ອນກໍແບບຊີ້ແຫຼະ ແລ້ວກໍຕໍ່ຄອນອອກໄປ ເຮັດກະເທີບອອກໄປນີ້ ແລ້ວເຮັດຫ້ອງຄົວຫ້ອງນ້ຳຢູ່ແບບຊີ້ເລີຍນະ. ໂດຍ. ມັນເປັນຊົງແບບດຽວກັນເລີຍນະພີ່ນ້ອງ. ບໍ່ຊຽງກໍເລີຍມັກແບບນີ້ ກໍເລີຍອອກແບບເຮັດ ຖ້າຕໍ່ກະເທີບລົງໄປໃຫ້ມັນເຕັມລະບົບເຮືອນເລີຍ. ໂດຍ ແດດແຮງນີ້ ຄັນແລ້ວຢູ່ແບບຢູ່ຫຼິ້ນ ຢູ່ເຢັນເດ້ ແບບຫຼິ້ນເຢັນ. ອັນນັ້ນເດ້ ແລ້ວກໍໂອເຄແລ້ວເນາະ. ໂດຍ ດີແລ້ວ. ຈັກວ່າເຮັດແນວໃດ. ແລ້ວຄັກແລ້ວ. ປົກກະຕິ ຖອດເສື້ອ ຍ່າງຕາມທາງ ຈັບມີດ. ຄັນວ່າເວົ້າເຖິງຂ້າງໃນພີ້ ຂ້າງໃນພີ້ ຖ້າວ່າບໍ່ຢາກກໍ່ເພື່ອອະນາຄົດພີ່ນ້ອງເອີຍ ອັນນີ້ກໍບໍ່ຊຽງ ລອງອະທິບາຍມັນກ່ອນ. ອັນຂ້າງໆໂຕນີ້ນີ້ ໂດຍ ຊິໃສ່ລະແນງກໍໄດ້ພີ່ນ້ອງ ກໍ່ຂຶ້ນປະມານສ່ຳກັນກັບໂຕນັ້ນ ຊິໃສ່ລະແນງໄປກໍໄດ້. ໂດຍ ຕາມໃຈອ້າຍເລີຍ ອ້າຍເຮັດແບບໃດກໍນ້ອງມັກແບບນັ້ນ. ແລ້ວກໍເວົ້າເບິ່ງ ທັງເທື່ອກໍຊິຖາມທາງພີ່ນ້ອງ FC ເຮົາເບິ່ງນຳວ່າມັນຊິຄືບໍ່ ແບບໃດນະພີ່ນ້ອງ. ບາງເທື່ອອະນາຄົດກໍ ທັງເທື່ອລາວສ້າງຫາໄດ້ມີກໍ ໂຕນີ້ເຮົາບໍ່ໄດ້ກໍ່ເຕັມ ແລ້ວເຮົາໃສ່ໄມ້ໜັງແນງຄືຂ້າງໆແບບຊັ້ນນະພີ່ນ້ອງ ເຮັດແບບຊັ້ນ ແບບດຽວກັນເລີຍ ຄັນຊິເວົ້າກັນ ເຮັດໃຫ້ມັນປ່ອຍໂລ່ງໄປເລີຍ. ໂດຍ. ແຕ່ວ່າຂ້າງໆ ຊ້າຍຂ້າງຂວານະກໍ່ເຕັມ. ໂດຍ. ຫັ້ນນະ ເຮົາກໍ່ເຕັມໄປເລີຍ ມັນກໍມືດເນາະ ທາງນີ້ກໍເຮົານັ່ງນີ້ມັນມືດ ແຕ່ວ່າມືດກໍບໍ່ເປັນຫຍັງ ກໍດີໄປຢ່າງໜຶ່ງ. ແຕ່ວ່າຫາກຈະໄດ້ກໍ່ເຕັມຫັ້ນແຫຼະພີ່ນ້ອງ ເພາະວ່າມັນເພື່ອຄວາມປອດໄພແດ່ ເພື່ອຄວາມປອດໄພນຳໂລ່ງ ຫຼາຍເທື່ອມີຄົນງັດຄົນຍິ້ນຫຍັງເນາະ. ໂດຍ. ເອົາໄວ້ແຕ່ທາງໂລ່ງພຸ້ນແຫຼະ ມັນໂລ່ງ ເຈົ້າຟືນເຈົ້າໄຟໃຫ້ມັນໄປພຸ້ນ. ໂດຍ. ເນາະ ເອົາ ໂອເຄເດີນ້ອງອອນເດີ. ໂດຍ ສະບາຍດີເດີ. ໂດຍ ໄປເນາະ ດຽວ ຊິໄປວຽກຕໍ່ອີກກ່ອນພີ່ນ້ອງເອີຍ ເພາະວ່າ ກິນເຂົ້າກ່ອນ. ໄດ້ຫຍັງກິນ? ໄດ້ຫຍັງກິນກັບເຂົ້າ? ກິນປາດຸກ. ໂອ້ຍ ເອົາໂລດໄດ໋ ແຊບໆ ແຊບໆ ແຊບໆເລີຍເນາະ. ໄປ ຫັ້ນແຫຼະເນາະ ເບິ່ງນຳກັນພີ່ນ້ອງເອີຍ ກະຮ້ານນີ້ກະເຮົາກະຊິກໍ່ເຕັມເບິດເລີຍນະພີ່ນ້ອງ ກໍ່ເຕັມເບິດເລີຍ ແລ້ວກະທາງນີ້ກະຊິກໍ່ເຕັມເບິດເລີຍ. ກໍ່ເຕັມເບິດຫັ້ນແຫຼະພີ່ນ້ອງເນາະ ທາງນັ້ນກະກໍ່ເຕັມປິດ ຂ້າງປ່ອຍໆ ໄມ້ລະແນງອອກໄປ. ເອົາ ປະມານນີ້ແຫຼະເນາະ. ຄັນວ່າຊິເຮັດປະຕູ ເປີດອອກມານີ້ບໍ່ພີ່ນ້ອງ ເຂົ້າພຸ້ນ ເປີດອອກມານີ້ ໄປຫ້ອງຄົວພີ້ ບັດທາງເຮືອນພີ້ບັດບໍ່ໄດ້ກໍ່ນະພີ່ນ້ອງ ເພາະມັນກະໂລ່ງມານີ້ຢູ່ ກະເລີຍຄິດວ່າ ໂອ້ຍ ບໍ່ເອົາກະໄດ້ພີ່ນ້ອງເອີຍເນາະ ເພາະວ່າເຮົາເຂົ້າຫ້ອງຄົວເພິ່ນ ຫ້ອງພຸ້ນກະໄດ້. ຖ້າວ່າເຮືອນກໍ່ອ້ອມເຕັມເບິດເລີຍນັ້ນ ເຮົາສາມາດເອົາໂຕນີ້ຢູ່ພີ່ນ້ອງ ຢູ່ໃນຕາລາງເຮືອນ ອອກຈາກນີ້ແລ້ວໂຄ້ງເຂົ້າມານີ້ເດ້ຫ້ອງນ້ຳ. ກະເລີຍຈະບໍ່ໄດ້ເອົາດອກພີ່ນ້ອງເອີຍເນາະ. ໃຊ້ອັນນ່າ ເຈົ້າຊິເອົາໄມ້ອັນນີ້ບໍ່ເຮັດນະ? ເອົາໂຕເກົ່າເຮົາໄດ້ຊະ ຄືຍັງຢູ່. ມັນສັ່ນແດ່ ອໍ ຕໍ່ກັນໄປແລ້ວ ເຮົາລ້າງອອກ ເຮົາ ໂອ້ ຄືວ່າແລ້ວຍັງຊິກົບຢູ່ເນາະ. ເອີ ໂດຍໆ ເອົາ ເຮົາກົບເປັນ ເຮົາໃສ່ຕົວນີ້ກ່ອນ. ບໍ່ ຢ້ານວ່າມັນແຕກມັນຫຍັງຫັ້ນນະ. ບໍ່ແຕກດອກ ເຮົາໄປແລ້ວ ເຮົາອອກ ເຮົາກໍລ້າງ ເຮົາກໍລ້າງ ເອົາຕົວນີ້ ເອົາ ແລ້ວຈະເບິ່ງໃຫ້ເຮົາເດີ. ມັນວ່າຢາກໄດ້ ຢາກເອົາໂຕເກົ່າພຸ້ນແຫຼະ ຕໍ່ມັນເທຄານຊື່ໆນະ ມັນບໍ່ໄດ້ສຳຄັນປານໃດ ກໍ່ມັນນີ້. ຄັນວ່າຊິເອົາໂຕໃໝ່ ບັດຊຸມເຈົ້າຊິໄດ້ລ້າງ ເສຍເວລາອີກ. ກົບເດ້ ໃຫ້ຊິລ້າງ ລ້າງເຮົາກໍຍັງກົບອອກເດ້ ເຮົາທັນໄດ້ກົບ. ເພາະວ່າໂຕເກົ່າກໍຄືຫຼາຍຢູ່ນະ ມັນຕໍ່ເອົາແຫຼະ ມັນຈັ່ງບໍ່ຊ້າຊຸມເຈົ້າ. ເອີ ມັນຄານມັນກໍບໍ່ໄດ້ນີ້ໜຶ່ງດອກ ເອົາໃໝ່ໆໃສ່ນັ້ນ ໂອ້ຍ ພໍແຮງແລ້ວ ລ້າງອີກກໍພໍແຮງຊຸມເຈົ້າ. ຈະນັ້ນວ່າກົບໃໝ່ອີກແລ້ວ ຊິວ່າອີກແລ້ວ ຫຍຸ້ງອີກ. ມັນຢູ່ພຸ້ນບໍ່ແມ່ນບໍ່? ຄືແຈພຸ້ນບໍ່ ໄມ້ ມັນຢູ່ໄປພຸ້ນບໍ່? ຄືມີຫຼາຍໂຕຢູ່ ໄປໃສເບິດ? ໃສ່ເບິດ ໂຕຕັ້ງສີ່ໂຕແມ່ນບໍ່? ໂຕນັ້ນເຮົາສັ່ງມາຄືຫຼາຍແຜ່ນຢູ່ເນາະ ໄປໃສເບິດບໍ່? ສີ່ບໍ່? ສີ່ແຜ່ນນະ ເອົາມາຕອນນັ້ນນະ ຢູ່ໃສເບິດ? ຄືຍັງຊ່ຳນີ້ບໍ່? ຫຶ? ໄປໃສເບິດ? ຢູ່ແຈຫັ້ນບໍ່? ເອີ ຫັ້ນລະ ຢູ່ແຈຫັ້ນລະ ມ້າງມາໂລດນ້ອງອອນ ລະມາລຽງໄວ້ພີ້ຫັ້ນແຫຼະ. ເອີ ຫັ້ນລະ ຈັບໃສ່ເອົາ. ກໍເອົາແຫຼະ ໄດ້ຢູ່ດອກ. ອ່ະ ຫັ້ນແຫຼະເນາະ ຕາມນັ້ນແຫຼະພີ່ນ້ອງ ເຮົາກໍບໍ່ຢາກໃຫ້ເພິ່ນເອົາໄມ້ໃໝ່ໃສ່ ເພາະວ່າຢ້ານມັນເທື່ອຕອກຫຍັງມັນແຕກມັນຫຍັງມາ ມັນຊິຍາກເນາະພີ່ນ້ອງເນາະ. ເອົາຕົວເກົ່າຫັ້ນແຫຼະໃສ່ ຫຼືວ່າຖ້າເພິ່ນແກ້ໄຂໄດ້ກໍເອົາ ບໍ່ເປັນຫຍັງ. ໄດ້ ຂໍໃຫ້ມັນເລັວ ແຕ່ວ່າຂໍໃຫ້ມັນດີກັບມາຄືເກົ່າເນາະພີ່ນ້ອງເນາະ. ໂທ້ເນາະ ໄປ ຕາມນັ້ນລະພີ່ນ້ອງ ດຽວວ່າກັນເນາະ ໄປວຽກລະບືນຈັ່ງມາຕິດຕາມເບິ່ງນຳກັນອີກ. ອັນນ່າ ດຽວຊິຊື້ເຄື່ອງຂອງມາມອບນີ້ແຫຼະ. ປະມານນີ້ແຫຼະພີ່ນ້ອງ ຕໍ່ກະເທີບກໍຊິລົງໄປພີ້. ເຮືອນນີ້ຍາວໄດ້ແລ້ວບາດນີ້ ອຶມທຶມໄດ້ແລ້ວບາດນີ້. ໂອ້ຍ ຄັກແລ້ວພີ່ນ້ອງເອີຍເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີເນາະ. ແຮັບປີ້ເບີດເດທາງເອື້ອຍນຳອີກຮອບໜຶ່ງເດີເນາະ ໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ໂລກໄພໄຂ້ເຈັບເນາະ ບໍ່ໃຫ້ມາບຽດມາທັດ ໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍ ແລະ ສະບາຍທາງໃຈ ພ້ອມຄອບຄົວເນາະ ແລ້ວກໍທັງພໍ່ແມ່ພີ່ນ້ອງປ້າລຸງເຮົານຳກັນເບິດສູ່ຜູ້ສູ່ຄົນເນາະ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນ ສະບາຍດີ.